າຍຫຼັງທີ່ເຮົາເຮັດໃບດຸ່ນດ່ຽງແລ້ວແລ້ວ, ອີກສ່ວນໜຶ່ງຢາກໃຫ້ເຮັດຄືເຮັດລາຍງານຜົນໄດ້ຮັບກ່ອນເນາະ. ລາຍຮັບລາຍຈ່າຍນີ້ຢາກໃຫ້ສະຫຼຸບສັ້ນໆຫຍໍ້ໆ, ບໍ່ຢາກໃຫ້ເອົາຍາວປານໃດ. ແຕ່ວ່າໃຜມັກຍາວມັກສັ້ນກໍວ່າກັນໃໝ່ເນາະ. ໃນທີ່ນີ້ຂໍເອົາແບບສັ້ນໆຊະ. ເຮົາຈະເຮັດໃບລາຍງານຜົນໄດ້ຮັບແບບທົ່ວໆໄປກ່ອນເນາະ. ວິທີການກໍຄືແນະນຳວ່າໃຫ້ກັອບປີ້ເອົາບັນຊີ 6 ກັບບັນຊີ 7 ເນາະ, 6 ກັບ 7 ໄປໄວ້ໃນຊີດໃດກໍໄດ້ທີ່ເຮົາຢາກເຮັດຫັ້ນນະເນາະ, ໄວ້ໃນຊີດໃດກໍໄດ້. ໃນທີ່ນີ້ຊິປະໄວ້ຢູ່ນີ້ແຫຼະ, ໃກ້ໆນີ້ແຫຼະ, ຂຽນແບບງ່າຍໆໃສ່ນີ້ແຫຼະເນາະ. ເອົາໄວ້ທາງຂ້າງນີ້ໂລດ, ບໍ່ຕ້ອງກັອບໄປໃສດອກ, ເບິ່ງມັນຢູ່ກັບນີ້ແຫຼະ. ໃສ່ຟອນໃຫ້ເພິ່ນກ່ອນ, ເພັດສະຫຼາດໂອທີເນາະ. ລາຍການລາຍງານເຮົາປະກອບດ້ວຍ ຂາຍແມ່ນບໍ່? ຫັກຕົ້ນທຶນຂາຍ, ຕົ້ນທຶນຂາຍມັນກໍຕ້ອງຕົວຫຍໍ້ ແຕ່ວ່າອອກມາເປັນກຳໄລສ່ວນເກີນ ຫັກລາຍຈ່າຍໃນການດຳເນີນງານ. ໃນນັ້ນຈະປະກອບມີລາຍຈ່າຍໃນການຈຳໜ່າຍ, ລາຍຈ່າຍໃນການບໍລິຫານເນາະ, ແລ້ວກະລາຍຈ່າຍອື່ນໆໃນການດຳເນີນງານແມ່ນບໍ່? ຈຶ່ງອອກມາເປັນກຳໄລກ່ອນຫັກດອກເບ້ຍ ແລະ ອາກອນ, ຫັກດອກເບ້ຍຈ່າຍ ແມ່ນບໍ່? ອອກມາເປັນກຳໄລກ່ອນຫັກອາກອນ, ຫັກອາກອນກຳໄລ, ອອກມາເປັນກຳໄລສຸດທິ ແມ່ນບໍ່? ໃສ່ບໍ່ສີ ແລ້ວແຕ່ມັກ ບໍ່? ໃຜມັກສີໃດກໍໃສ່ໄປສີນັ້ນ ບໍ່ວ່າກັນເນາະ. ເປັນຄົນມັກສີເຫຼືອງເດີ້ ບໍ່ເຂົ້າໃຈວ່າເປັນຫຍັງຈັ່ງມັກ. ທັງໆທີ່ວ່າສີມັນບໍ່ເປັນຕາງາມປານໃດເນາະ ຫາກກະມັກນະ. ຂາຍນີ້ແມ່ນບັນຊີ 7 ຕະຫວ່າ ເທົ່າກັບມີອັນດຽວຂໍລໍ 706 30 ລ້ານເນາະ. ຕົ້ນທຶນຂາຍນີ້ເອົາບັນຊີ 60 ເອົາບໍ່? 60 ເອົາແລ້ວເນາະ 605 ຢູ່ນີ້ເນາະ ບວກຕົວຈ້ຳໜຶ່ງເອົາເນາະ ບວກເງິນເດືອນນີ້ກໍຈ້ຳໜຶ່ງຢູ່ນີ້ກໍເອົາ ບວກຄ່າລຸຍຮຽນຢູ່ນີ້ກໍຈ້ຳໜຶ່ງ ຕະຫວ່ານີ້ ແມ່ນບໍ່? ອອກມາເປັນກຳໄລສ່ວນເກີນ ເຮົາກໍເອົາຂາຍລົບຕົ້ນທຶນຂາຍ. ສົງໄສຂ້ອຍຈະວາງຫ້ອງບໍ່ຕົງຕຳແໜ່ງປານໃດ ຊິຫຍັບໆຂຶ້ນໄປເທິງແດ່ກໍໄດ້ ວາງໃສ່ນີ້ຊະເນາະ. ຈາກນັ້ນ ລາຍຈ່າຍໃນການດຳເນີນງານ ໂຕຈຳໜ່າຍເຮົາກັບໂຕຈ້ຳສອງຢູ່ນີ້ ແມ່ນບໍ່? ຢູ່ນີ້ ແລ້ວກໍຢູ່ນີ້ເນາະ ແມ່ນບໍ່? ສາມອັນ. ໂຕບໍລິຫານກັບບັນຊີຄືເກົ່າ 61 62 63 64 68 ຈ້ຳສາມ ບວກນີ້ ໝົດແລ້ວບໍ່ ໂຕຈ້ຳສາມ? ຍັງເງິນເດືອນຢູ່ນີ້ເນາະ ອື່ນໆ 65 65 ຢູ່ນີ້ ລວມເທົ່າກັບຊ່ຳ ອັນນີ້ຄືລາຍຈ່າຍໃນການດຳເນີນງານນະ ເປັນກຳໄລກ່ອນຫັກດອກເບ້ຍ ແລະ ອາກອນ ກໍລົບເອົາກຳໄລສ່ວນເກີນລົບຄ່າໃຊ້ຈ່າຍໃນການດຳເນີນງານອອກ. ດອກເບ້ຍຈ່າຍເຮົາເອົາ 76 ລົບ 66 ໃນນີ້ເຮົາມີ 66 ຕົວດຽວເນາະ 66 ຕົວດຽວ. ກຳໄລກ່ອນອາກອນກໍເອົາດອກເບ້ຍຫັກກັບກຳໄລກ່ອນຫັກດອກເບ້ຍອອກ. ອາກອນກຳໄລເອົາມາຄູນໃຫ້ 24 ເປີເຊັນ ຕາມກົດໝາຍວ່າສ່ວຍສາອາກອນ. ກຳໄລສຸດທິ ເອົາກຳໄລກ່ອນຫັກອາກອນລົບອາກອນກຳໄລ. ສັງເກດມັນກໍອອກ 8,528,467 ແມ່ນບໍ່? ເທົ່າກັນບໍ່ກັບເບື້ອງຕົ້ນເຮົາໄລ່ມາ? ຢູ່ນີ້ 8 ລ້ານເທົ່າໃດເກາະ? 8,528,467 ເນາະ ເທົ່າກັນແຫຼະ. ອັນນີ້ຄືການເຮັດໃບລາຍງານຜົນໄດ້ຮັບແບບກະທັດລັດ ກະທັດລັດ. ເບິ່ງແລ້ວເຂົ້າໃຈງ່າຍ ແລ້ວກະລາຍງານສ່ວຍສາອາກອນໄດ້ບໍ່ນີ້? ໄດ້ແລ້ວເນາະ. ເຂົາເອົາບໍ່? ລາຍງານໂຕນີ້ໃຫ້ອາກອນ ອາກອນເອົາບໍ່? ເອົາແລ້ວເນາະ. ລະອຽດສົມຄວນແຫຼະ ອາຈານວ່າ. ແຕ່ວ່າຄັນພວກນ້ອງບໍ່ເຂົ້າໃຈ ພວກນ້ອງກໍຕື່ມໃນນີ້ ຕົ້ນທຶນຂາຍ ພວກນ້ອງກໍວ່າເອົາບັນຊີ 60 ແມ່ນບໍ່? 61 62 63 64 68 ທີ່ລົງທ້າຍດ້ວຍເລກຂອດວຽກ 1 ແມ່ນບໍ່? 1. ລາຍຈ່າຍໃນການຈຳໜ່າຍກະລົງທ້າຍດ້ວຍຂອດວຽກ 2, ລາຍຈ່າຍໃນການບໍລິຫານກະລົງທ້າຍດ້ວຍຂອດວຽກ 3, ລາຍຈ່າຍອື່ນໆໃຊ້ບັນຊີ 65 ຫ້າເທົ່າໃດກະຢ່າມັນ. ດອກເບ້ຍເອົາ 76 ລົບ 66 ເອົາດອກເບ້ຍຮັບລົບດອກເບ້ຍຈ່າຍ. ຄັນມັນເປັນບວກກໍບວກເຂົ້າ ເປັນລົບລົບອອກເນາະ. ອາກອນກຳໄລແມ່ນ 24 ເປີເຊັນ ຫຼືຄັນໄລ່ແລ້ວກໍແມ່ນບັນຊີ 69 ແມ່ນຕາວ່າ ບັນຊີ 69 ເນາະ ອອກມາເປັນກຳໄລສຸດທິ. ລາຍລະອຽດເພີ່ມເຕີມກ່ຽວກັບການຄິດໄລ່ອາກອນກຳໄລ ແນະນຳໃຫ້ໄປອ່ານກົດໝາຍວ່າດ້ວຍສ່ວຍສາອາກອນອີກຄັ້ງໜຶ່ງເນາະ. ຈັ່ງຊັ້ນຊະ ຫຍໍ້ໆສັ້ນໆ.